ສະບາຍດີ. ໂດຍ ໂດຍ ເປັນຈັ່ງໃດ ກິນເຂົ້າທ່ຽງແລ້ວບໍ່? ຍັງ. ຍັງເນາະ ເຮັດວຽກແລ້ວຈັ່ງຊິໄປກິນເນາະ. ໂດຍ ໂດຍ ໂດຍ. ກິນເຂົ້າກ່ອນບໍ່? ຫຼືວ່າຊິກິນເຂົ້າກ່ອນບໍ່? ມີອາຫານຢູ່ເດ້. ມີອາຫານຢູ່ນະ. ເອີ ເອົາອາຫານມາໃຫ້ເພິ່ນດູ ບ່າວພອນ ເຮົາຊື້ມາໃຫ້ເພິ່ນ ໃຫ້ເພິ່ນກິນເຂົ້າກ່ອນກໍໄດ້ເນາະ. ໂດຍ. ໄປກິນເຂົ້າກ່ອນ ໄປລ້າງມື ໄດ້ກິນເຂົ້າແລ້ວຈັ່ງເຮັດໃໝ່ເນາະ. ໂດຍ ໂດຍ. ໂອເຄ ມີເຂົ້າພ້ອມ. ສະບາຍດີເດີ ເອັຟຊີ ທາງບ່າວ ໂດຍ ໂດຍ ສະບາຍດີ. ໂດຍ ໂດຍ ໄປເອົາກະໂຕກມາເລີຍ ໄປຂຶ້ນເອົາກະໂຕກໃຫ້ໂຕກິນແລ້ວນີ້ແຫຼະ. ໄປເອົາກະໂຕກມາເລີຍພີ່ນ້ອງເອີຍ. ບ່າວພອນກັບບ່າວຫຼ້າກໍໄດ້ຊື້ອາຫານມາແວະຢ້ຽມເພິ່ນເນາະ. ແມ່ນແຫຼະພີ່ນ້ອງ. ໂດຍ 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 ທາງບ່າວພອນເພິ່ນກໍຊິເທອາຫານເນາະພີ່ນ້ອງ ໃຫ້ທາງບ່າວສາຍຝົນເພິ່ນ. ເທເດີບ່າວພອນ ເທອາຫານໃຫ້ບ່າວສາຍຝົນເພິ່ນແດ່. ແມ່ນໆ. ແດ່ ມືເພິ່ນເປື້ອນ ໃຫ້ເພິ່ນໄປລ້າງມືກ່ອນ. ກະເທໄວ້ໂລດ ໃຫ້ເພິ່ນກິນໂລດ. ພີ່ນ້ອງເອີຍ ເປັນເມນູລາບເນາະພີ່ນ້ອງເອີຍ. ເມນູລາບໃຫ້ທາງບ່າວສາຍຝົນເນາະ. ເພິ່ນຫິວເຂົ້າພໍດີເລີຍ. ເອີ ມື້ນີ້ໃຈດີນະບ່າວພອນເນາະ ຍົກພາເຂົ້າບ່າວສາຍຝົນ. ແມ່ນ ຈັກເພິ່ນເມື່ອຍຢູ່ດອກ. ໂດຍ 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 ມີຜັກມີຫຍັງອີກນະ. ກິນດຸຢູ່ບໍ່ລາບເພິ່ນ ຫຼືວ່າແທບບໍ່ໄດ້ກິນເລີຍ? ບໍ່ແມ່ນປີໜຶ່ງຈະໄດ້ກິນ ປີໜຶ່ງກໍກິນເທື່ອໜຶ່ງ. ໂອເຄເນາະພີ່ນ້ອງ ມື້ນີ້ບ່າວຫຼ້າກໍຍັງຢູ່ໃນບ້ານໃນຊ່ອງຂອງລຸງຈ້ວຍຄືເກົ່າເນາະທຸກຄົນເນາະ. ທັກທາຍສະບາຍດີ ເອັຟຊີ ທາງຝັ່ງໄທ ແລະ ເອັຟຊີ ທາງຝັ່ງລາວ ແລະ ເອັຟຊີ ທາງຕ່າງປະເທດນຳເດີ. ສະບາຍດີພໍ່ໆແມ່ໆ ຢູ່ທັງເມືອງນອກເມືອງນາ ແລະ ທາງຕ່າງປະເທດເນາະທຸກຄົນ. ໂອເຄ ມື້ນີ້ບ່າວຫຼ້າກໍຈະມາຢ້ຽມຢາມສາຍຝົນຄືເກົ່າພີ່ນ້ອງ ມາເບິ່ງເພິ່ນຖົມດິນ. ໂອ້ ເປັນຈັ່ງໃດສາຍຝົນ ຫຼັງຈາກຖົມທີ່ແລ້ວກໍເອົາຈົກມາອັນນີ້ເລີຍແມ່ນບໍ່? ໂດຍ. ໂອ້ ມາທັບເລີຍ. ໂອ້ ພີ່ນ້ອງເບິ່ງດູ ຄວາມດຸ ປັບໜ້າໃຫ້ມັນພຽງ. ໂອ້ ປັບໜ້າມັນພຽງ. ໂດຍ. ໂອ້ ບໍ່ແມ່ນ ຍັງຢູ່ບໍ່ລົດໜຶ່ງຢູ່ນີ້ ຍັງຕ່ຳຢູ່ເດ້ນີ້. ມາໃສ່ຈັກລົດສອງລົດ ເອົາມາໃສ່ຈັກສອງລົດເດີນີ້ເດີ. ໂດຍ. ຍັງຕ່ຳຢູ່. ເອົາ ສະບາຍດີ. ສະບາຍດີ. ໂດຍ ໂດຍ ເປັນຈັ່ງໃດ ກິນເຂົ້າທ່ຽງແລ້ວບໍ່? ຍັງ. ຍັງເນາະ ເຮັດວຽກແລ້ວຈັ່ງຊິໄປກິນເນາະ. ໂດຍ ໂດຍ ໂດຍ. ກິນເຂົ້າກ່ອນບໍ່? ຫຼືວ່າຊິກິນເຂົ້າກ່ອນບໍ່? ມີອາຫານຢູ່ເດ້. ມີອາຫານຢູ່ນະ. ເອີ ເອົາອາຫານມາໃຫ້ເພິ່ນດູ ບ່າວພອນ ເຮົາຊື້ມາໃຫ້ເພິ່ນ ໃຫ້ເພິ່ນກິນເຂົ້າກ່ອນກໍໄດ້ເນາະ. ໂດຍ. ໄປກິນເຂົ້າກ່ອນ ໄປລ້າງມື ໄດ້ກິນເຂົ້າແລ້ວຈັ່ງເຮັດໃໝ່ເນາະ. ໂດຍ ໂດຍ. ໂອເຄ ມີເຂົ້າພ້ອມ. ສະບາຍດີເດີ ເອັຟຊີ ທາງບ່າວ ໂດຍ ໂດຍ ສະບາຍດີ. ໂດຍ ໂດຍ ໄປເອົາກະໂຕກມາເລີຍ ໄປຂຶ້ນເອົາກະໂຕກໃຫ້ໂຕກິນແລ້ວນີ້ແຫຼະ. ໄປເອົາກະໂຕກມາເລີຍພີ່ນ້ອງເອີຍ. ບ່າວພອນກັບບ່າວຫຼ້າກໍໄດ້ຊື້ອາຫານມາແວະຢ້ຽມເພິ່ນເນາະ. ແມ່ນແຫຼະພີ່ນ້ອງ. ໂດຍ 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 ໂດຍ. ໂທ້ ທາງລຸງໂຈ້ຍ ເປັນແນວໃດນະ? ຮະ? ອັນນີ້ ຫັນນັ້ນມັນບໍ່ແໜ້ນບໍ່? ມັນບໍ່ແໜ້ນ. ໂອ້ ໂອ້ ໃສ່ຕະປູຫັນເນາະ ແໜ້ນບໍ່ບັດນີ້? ເອົາ ສະບາຍດີລຸງໂຈ້ຍ. ສະບາຍດີ. ແໜ້ນບໍ່ນີ້? ໂດຍ ສະບາຍດີ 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 ສະບາຍດີ. ອໍ ກິນເຂົ້າກິນນ້ຳແລ້ວບໍ່? ໂດຍ ຫາກິນ ໂດຍ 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 ກິນເຂົ້າເຈົ້າ. ຍັງເຈັບແຂ້ວ ຢ້ານມັນໝົດ ເຈັບ ແຕ່ວ່າດີຂຶ້ນແລ້ວບໍ່ແຂ້ວ? ດີຂຶ້ນແລ້ວ ດີຂຶ້ນແລ້ວເນາະ. ແຂ້ວແມງບໍ່? ແຂ້ວແມງ. ໂອ້ ໜ້າຈະເປັນແຂ້ວແມງຫັ້ນແຫຼະເນາະພີ່ນ້ອງ. ເອີ ແຂ້ວແມງພີ່ນ້ອງເອີຍ. ໂອເຄເນາະ ເຮົາຈະໄປໃຫ້ທຸກຄົນໄດ້ເບິ່ງສາຍຝົນອີກລອບໜຶ່ງພີ່ນ້ອງເອີຍ. ເພິ່ນກະຊິໄດ້ກິນເຂົ້າ ທາງບ່າວພອນເພິ່ນກະຊິເທອາຫານເນາະພີ່ນ້ອງ ໃຫ້ທາງບ່າວສາຍຝົນເພິ່ນ. ເທເດີບ່າວພອນ ເທອາຫານໃຫ້ບ່າວສາຍຝົນເພິ່ນແດ່. ແມ່ນໆ. ແດ່ ມືເພິ່ນເປື້ອນ ໃຫ້ເພິ່ນໄປລ້າງມືກ່ອນ ກະເທໄວ້ໂລດ ໃຫ້ເພິ່ນກິນໂລດ. ພີ່ນ້ອງເອີຍ ພີ່ນ້ອງເອີຍ. ເປັນໃດເຮືອນຊານເພິ່ນເຂົ້າມາລອບນີ້? ໂອ້ ເພິ່ນເຮັດສະອາດຢູ່ໃດ໋. ແມ່ນ ກໍຖືວ່າໄຄກວ່າເກົ່າຫຼາຍເທົ່າ. ເອີ ມ້ຽນໄວ້ ມ້ຽນຫຍັງເປັນທີ່ຮຽບຮ້ອຍເນາະ. ເອີ ແຕ່ວ່າບ່ວງກັນຢູ່ນີ້ເນາະ. ແມ່ນ ເອີ ໄຄແດ່ ເພິ່ນກໍມ້ຽນເປັນທີ່ຮຽບຮ້ອຍຢູ່ພີ່ນ້ອງເອີຍ. ແຕ່ວ່າອັນນີ້ບໍ່ທັນໄດ້ລ້າງເນາະ. ຫຍັງວະ? ເອີ ລ້າງມາແລ້ວໝໍ້ຂ້າງຫຼັງ. ເອີ ເຫັນແລ້ວນີ້ ຂ້າງກະແຕະເພິ່ນກໍມ້ຽນເປັນທີ່ຮຽບຮ້ອຍ. ຕອນແລງເພິ່ນຈະລ້າງໃໝ່. ເພິ່ນຍັງເກັບຢູ່. ແມ່ນໆ. ກໍເປັນເມນູລາບເນາະພີ່ນ້ອງເອີຍ. ເມນູລາບໃຫ້ທາງບ່າວສາຍຝົນເນາະ. ເພິ່ນຫິວເຂົ້າພໍດີເລີຍ. ເອີ ມື້ນີ້ໃຈດີນະບ່າວພອນເນາະ ຍົກພາເຂົ້າບ່າວສາຍຝົນ. ແມ່ນ ຈັກເພິ່ນເມື່ອຍຢູ່ດອກ. ໂດຍ ໂດຍ ໂດຍ. ມີຜັກມີຫຍັງອີກນະ. ເຮົາກໍຊິກິນເປັນໝູ່ເພິ່ນຈັກຄຳຈັກສອງເນາະ. ພີ່ນ້ອງເອີຍ ພໍດີເຂົ້າທ່ຽງເນາະ. ບ່າວຝົນກິນ ກິນ ກິນໂລດບ່າວຝົນເອີຍ. ໂອເຄເນາະພີ່ນ້ອງ ຊິມາລ້າງມືໜ້ອຍໜຶ່ງ ມາກິນນຳເພິ່ນຈັກຄຳຈັກໃດພີ່ນ້ອງເອີຍ ກິນເປັນໝູ່ເພິ່ນ. ອ່ະ ທຸກຄົນ ມາເດີ ມາກິນເຂົ້ານຳບ່າວສາຍຝົນ ກິນເຂົ້ານຳກັນ. ໂດຍ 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 ໂດຍ. ເຮັດວຽກເມື່ອຍໆ ກິນກັບລາບມັນແຊບແລ້ວເນາະ ບ່າວຫຼ້າ. ໂອ້ ມັນກໍແຊບຫັ້ນແຫຼະ ຄັກແລ້ວ ກັດບັກເຜັດອີກ ໂອ້ຍ ສຸດຍອດ. ກັດເປັນໝາກເລີຍບໍ່? ບໍ່ ມັກເຜັດເນາະ. ເປັນໄດ ແຊບບໍ່? ແຊບ ແຊບ. ກິນ ກິນ ເນາະ. ພີ່ນ້ອງເອີຍ ແຊບຢູ່. ມື້ນີ້ເພິ່ນກິນເຂົ້າທ່ຽງ ພັກທ່ຽງ ພີ່ນ້ອງເອີຍ. ອັນນີ້ຫາ ມັນແມ່ນລາບດິບ ເຮົາເຮັດລາບສຸກໃຫ້. ແມ່ນ ລາບສຸກ ມັນກໍເລີຍອອກອັນນັ້ນນະ ເພາະວ່າສ່ວນຫຼາຍນີ້ເຂົາບໍ່ໃຫ້ກິນດິບປານໃດດຽວນີ້ ເພາະວ່າໜ້າຮ້ອນ ໜ້ານີ້ມັນເປັນໂລກຫຼາຍເນາະ ງົວກໍເລີ່ມຕິດຊົງຕິດເຊື້ອຍາມນີ້ເນາະ ອາກາດມັນປ່ຽນແປງ ຍາມຮ້ອນ ຍາມຮ້ອນ ພີ່ນ້ອງເອີຍ ກໍເລີຍໃຫ້ສັ່ງເຂົາເຮັດກິນສຸກໃຫ້ເພິ່ນ. ທຸກມື້ນີ້ກໍແພງເນາະ ອາຫານເນາະ. ແມ່ນ ແພງທຸກຢ່າງ. 40-50 ໄດ້ໜ້ອຍດຽວ ກໍຊິວ່າຈັ່ງໃດ ແສນໜຶ່ງກໍບໍ່ໄດ້ຫຼາຍເດ້ ແປັບດຽວ. ຄືໄປຕະຫຼາດມື້ນັ້ນແຫຼະ ເນາະ ເຂົາເລາະແປັບດຽວໝົດເງິນສອງສາມແສນແຫຼະ. ແຄ່ໝາກລຳໄຍຈັກກຳກໍມື້ນະ 20 ພັນ ແພງອີ່ຫຼີ. ແມ່ນ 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 ລຳບາກແຫຼະເນາະ. ຄ່າຄອງຊີບກໍສູງ ຫາເງິນກໍຍາກ. ແມ່ນ ແມ່ນ ແມ່ນ. ຈັກຊິເຮັດຈັ່ງໃດພີ່ນ້ອງເອີຍ ສູ້ເດີແຕ່ລະຄົນ. ໂດຍ. ຈັກຊິເຮັດຈັ່ງໃດ ເປັນໄດ້ ອັນລະຄົວເຮົາມາໄດ້ມື້ນີ້ເນາະ ບ່າວພອນ. ຊິໄປນຳເດ້. ຊິໄປນຳເນາະ. ແມ່ນ. ໂອ້. ໄປນຳຮອດເຮືອນໂລດນະ. ໄປນຳຮອດບ່ອນເພິ່ນຕັດພຸ້ນແຫຼະ. ໄປເບິ່ງນຳກັນ. ສີ່ມື້ແລ້ວ ຍັງບໍ່ທັນມາ. ທາງລູກຈ້ອຍກໍຢາກໃຫ້ພາໄປນຳຢູ່ບໍ່? ຮ້ອງຢູ່ ໄປໆ. ຈັກໜ້ອຍກ່ອນ ຈັ່ງຊິໄດ້ໄປ. ພີ່ນ້ອງ ຫຼັງຈາກບ່າວພົນກິນເຂົ້າແລ້ວ ກໍຊິໄດ້ໄປນຳເນາະ. ແມ່ນ. ອີກຄລິບໜຶ່ງເນາະພີ່ນ້ອງ ຖ້າເບິ່ງຄລິບໜຶ່ງ ໃຫ້ທາງບ່າວພອນເພິ່ນໄປນຳ ບ່າວຫຼ້າກໍຊິຢູ່ນຳບ່າວສາຍຝົນຕໍ່ເນາະ. ໂດຍ. ກິນດຸຢູ່ບໍ່ລາບພຸ້ນ ຫຼືວ່າແທບບໍ່ໄດ້ກິນເລີຍ? ບໍ່ແມ່ນປີໜຶ່ງຈະໄດ້ກິນ ໜຶ່ງ ປີໜຶ່ງກໍກິນເທື່ອໜຶ່ງ. ມີແຕ່ນອກຈາກເຂົາເຊີນໄປງານດອງງານຫຍັງເນາະ. ເຂົາບໍ່ເຄີຍເຊີນນະ. ບໍ່ເຄີຍເຊີນບໍ່? ຄົນ ຍ້ອນເຮົາເປັນຈັ່ງບໍ່ເຊີນ? ເປັນຍ້ອນບໍ່ມີຫັ້ນແຫຼະ. ບໍ່ມີແລ້ວເຂົາບໍ່ເຊີນ. ໂດຍ. ເຂົາຢ້ານເຮົາແບບໄປກິນຟຣີເນາະ. ແມ່ນ. ເພາະການເຊີນນີ້ບໍ່ຕ້ອງມີອັນເງິນໃດ ບໍ່ ມັນຕ້ອງມີຄົນມີລະຖານະເຂົາເຊີນ. ມີເງິນມີຄຳ ມີຖານະ. ແມ່ນ. ເຮົາຄິດວ່າຕ້ອງໄປກິນລາບໃນງານດອງງານແດງ ບໍ່ແມ່ນເນາະຊັ້ນເນາະ. ອໍແຫຼະ ວ່າຊັ້ນວ່າຊະ. ສະແດງວ່າທີ່ຜ່ານມານີ້ ເຂົາເຫັນເຮົາຢູ່ໃນກະຕ໊ອບນ້ອຍໆ ແບບໃນຖຽງນານະ ທຸກຍາກ ເຂົາກໍເລີຍບໍ່ເຊີນເນາະ. ແມ່ນ. ໂອ້ ແບບຊັ້ນເນາະ ເນາະບ່າວພອນ. ຢາກໄປກຳລັງອາຍ. ເຮົາບໍ່ມີເງິນໃສ່ຊົງໃສ່ ແບບຍື່ນໃຫ້ເຂົາເນາະ ວ່າຊັ້ນຊະ. ແມ່ນ. ແມ່ນ. ຈັ່ງວ່າຢູ່ ເພິ່ນບໍ່ເຄີຍກິນລາບວ່າຊີ້ຈັກເທື່ອ. ໂອ້ ແຊບເດ້ນີ້. ບໍ່ລາບຊື່ເຂົາເຮັດແຊບ. ເຮັດ ແມ່ນ ແຊບກວ່າໃນງານແຕ່ງງານ. ງານແຕ່ງງານດອງແລ້ວ. ປໍ ກິນໃສ່ ກິນໃສ່ ພີ່ນ້ອງເອີຍ ແຊບເນາະພົນເນາະ. ໂດຍ. ຕອນເຊົ້ານີ້ກິນເຂົ້າຫຍັງເຊົ້ານີ້? ຕົ້ມໄຂ່. ຕົ້ມໄຂ່. ອໍ ຊ່ວງນີ້ເຮົາບໍ່ທັນໄດ້ໄປຫາເຍືອງຂຽດເຍືອງຫຍັງເນາະ. ເຍືອງວ່າມື້ນັ້ນກໍເປັນໄດ້ຕາຍແລ້ວບໍ່? ເຍືອງມາກໍບໍ່ໄດ້ກິນຫັ້ນນະ. ອໍ ເຮົາບໍ່ມັກ ເຮົາກິນຫຼາຍຄູ່ມື້ ເຮົາບໍ່ແຊບເນາະ. ແມ່ນ. ກິນຄູ່ມື້ແລ້ວບໍ່ຄິດຢາກ. ອໍ ຖິ້ມລະລ້າ ເນົ່າໝົດ. ໂອ້. ໂດຍ ໄດ້ເດ້. ໄດ້ນ້ອງຖິ້ມນະຮະ ສະຖິ້ມເລີຍ ມັນຕາຍໝົດ. ໂອ້ ບໍ່ໃຫ້ເຮົາ ເຮົາຫາຊິຊື້ເອົານຳເນາະ ເອົາ 5,000 10,000 ນີ້ຊື້ມາແກງກິນ. ຂຽດຈະນາກໍຫຼາຍໂຕແລ້ວ ມີລະ 10 ກວ່າໂຕ ເນາະ. ຜູ້ນັ້ນນະ ປີ້ງ. ໂອ້ ບໍ່ຮູ້ ປີ້ງ ເສຍດາຍ ບໍ່ຮູ້ ຊັ້ນນະກໍເອົາໃຫ້ເຮົາເດ້ ໄປຖິ້ມຊື່ເນາະ ເສຍດາຍ. ຖາມວ່າໄປເລີຍໄປກັນບໍ່ຂຽດບໍ່? ຊ່ວງນີ້ເນາະ ກັນກໍບໍ່ມີໃຜກິນ. ໂອ້ ອີ່ແມ່ເພິ່ນໂທມາຢູ່ເນາະ. ໂດຍ. ໂດຍ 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 ໂດຍ. ກິນພວກນີ້ກໍນານໆທີກິນແຊບແລ້ວ. ແຊບ ແຊບ. ຖ້າເຮົາກິນຄູ່ມື້ກໍເບື່ອໄດ໋ ແບບດຽວກໍກິນຂຽດແລ້ວເນາະ. ແມ່ນແຫຼະ. ເຂົາເອີ້ນວ່າປ່ຽນອາຫານ. ກິນຫຼາກຫຼາຍ. ແມ່ນໆ. ກິນມີແຮງແລ້ວກໍຍາວຕໍ່ອີກເນາະ. ໂອ້ ມັກກິນຜັກຫຼາຍເນາະ. ກິນຜັກມັນມີວິຕາມິນເດ້. ໂອ້ ແຊບອີ່ຫຼີລາບນີ້ ຂອບໃຈເດີ. ໂດຍ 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 ແຊບບໍ່? ໂດຍ. ໃຫ້ບ່າວພອນໄປຕາມລາຄົວພີ່ນ້ອງເອີຍ. ໃຫ້ບ່າວສະຫວັນກິນເຂົ້າຕໍ່ພີ່ນ້ອງເອີຍ. ກິນເຂົ້າແລ້ວເຮັດວຽກຕໍ່ເດ້ເຮົາ. ໂດຍ ໂດຍ. ເນາະ. ສົງໄສແຊບນີ້ ກິນເຂົ້າເບິດຖົງຢາງໜຶ່ງ ແຊບຢູ່ເນາະ. ໂດຍ ເຂົ້າເຈົ້າຂອງເອງໜຶ່ງຍັງບໍ່ໄດ້ກິນ. ບ່າວຫຼ້າກໍຊື້ເຂົ້າມາໃຫ້ເພິ່ນນຳ ພີ່ນ້ອງເອີຍ. ໂດຍ ບ່າວຫຼ້າກັບບ່າວພອນ. ຊ່ວງນີ້ສູດເຮັດກິນກໍຍັງເຮັດກິນເປັນຢູ່ລະຫວາ? ໂດຍ. ຈຳໄດ້ຢູ່ຫວາເນາະ? ໂດຍ. ທີ່ອ້າຍສອນເຈົ້າໄປຫັ້ນໃດ? ໂດຍ ໂດຍ. ເຮັດໄດ້ເນາະ? ມື້ແລງເຮົາຫາຫຍັງເຮັດກິນບໍ່ຫວາ? ຊິເອົາຫຍັງມາແກງດີຫວາ? ມັນບໍ່ມີບໍ່ຕະຫຼາດເນາະ? ຖ້າມີຕະຫຼາດຍັງວ່າຊື້ມາເຮັດກິນເວີຍ. ຖ້າອອກທາງແບງມີເນາະ. ກໍມີໜໍ່ໄມ້ລ້ຽງນ້ອງ ກໍມາແກງໜໍ່ໄມ້ຄັກຄືກັນເດ້. ແກງໜໍ່ໄມ້. ໜໍ່ໄມ້ນີ້ ນີ້ ທາງຂຶ້ນສີທຸງມັນ ນ້ຳຈະມີເນາະ ໂຕຂາຍແຄມທາງ. ມັນຈະມີເນາະ. ໂອ້ ໄກເດ້ ເປັນເທົ່າໃດກິໂລ? ແມ່ນ. ພີ່ນ້ອງເອີຍ. ແຊບຂະໜາດ ໂອ້ໂຫ ຈົນເບິດ ພີ່ນ້ອງເອີຍ. ກິນໝົດ. ອີ່ມແລ້ວ. ພີ່ນ້ອງເພິ່ນກໍອີ່ມແລ້ວເນາະ. ມື້ນີ້ອາກາດພໍດີເຮັດວຽກໄດ້ເນາະ. ມັນເລີ່ມໜາວມາແລ້ວພີ່ນ້ອງ ອາກາດປ່ຽນແປງໃໝ່. ມື້ວານຫວ່າງສອງສາມມື້ຫຼັງນີ້ ທີ່ວ່າຫຼ້າມາຫາເພິ່ນນະ ຮ້ອນຄັກອີ່ຫຼີເນາະ. ໂດຍ. ມື້ນີ້ພັດໜາວອະ ໂອ້ ໜາວ ອາກາດເຢັນລົງ. ແດດກັບໜາວນີ້ຈັກຊິເອົາໂຕໃດເນາະ. ໜາວແດ່ທຳມະດາ ອຸນຫະພູມພໍດີເນາະ. ເອົາຊ່ຳພໍດີ ບັດເຮົາບໍ່ໄດ້ແຕ່ງເນາະ. ບັດເທວະດາ ເທວະດາ ທຳມະຊາດຂອງມັນເນາະ. ໂດຍ ໂດຍ. ວ່າບໍ່ໄດ້. ອ່ະ ເພິ່ນກໍຊິເກັບແຫຼະພີ່ນ້ອງເອີຍ ທາງບ່າວສາຍຝົນເພິ່ນກໍເກັບ ພີ່ນ້ອງເອີຍ ເພິ່ນກໍຊິໄດ້ເກັບແລ້ວ. ໂອ້ ອັນນີ້ ມີເຂົ້າແຕ່ເຫິງແລ້ວ ເຂົ້າມື້ເຊົ້ານີ້ເດ້ ຄືເຂົ້ານີ້ ເອົາໄວ້ອຸ່ນຊະກັນ ເອົາໄວ້ ເອົາໄວ້ນຳກັນ ເອົາໃສ່ຕິບໄວ້ໂລດ ໃສ່ຕິບໄວ້ ແລ້ວກໍອຸ່ນ. ໂຕທີ່ເຮົາກິນແລ້ວກໍຄືອ້າຍບອກ ໂຕແຫຼະມາໃສ່ຕະລ່າງໄວ້. ໂດຍ ໂດຍ. ນີ້ຖ້ວຍບ່ວງທີ່ເຮົາກິນແລ້ວ ອັນນັ້ນກໍມາໃສ່ຕະລ່າງໄວ້ ແລ້ວບັດເວລາເຮົາເກັບລ້າງທີດຽວ ບັດເຮົາລ້າງຖ້ວຍແລ້ວກໍມາກວາດໄວ້ວ່າຫັ້ນ. ໂດຍ ໂດຍ. ອັນໝໍ້ແຫກແຕ່ກະໂປະກໍແຂນໄວ້ຫັ້ນ ໝໍ້ກະທອກກະທະເດີ. ເອົາ ຊິລຸຍງານຕໍ່ບໍ່ບັດນີ້? ພັກຜ່ອນກ່ອນ ໃຫ້ເຂົ້າລົງທ້ອງກ່ອນໜ້ອຍໜຶ່ງ. ໂດຍ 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 ໂດຍ. ນາທີໜຶ່ງ 2 ນາທີ. ໂອເຄ ເພິ່ນຊິພັກຜ່ອນຈັກ 2-3 ນາທີເນາະ ພີ່ນ້ອງເນາະ ແລ້ວເພິ່ນກໍຊິລຸຍຕໍ່ອີກເນາະທຸກຄົນ. ຫຼັງຈາກສາຍຝົນກິນເຂົ້າເສັດກໍຈະຂຸດໄອ້ດິນເນາະ ຂຸດໃຫ້ມັນລ້ວນ ເຂົ້າມັນແໜ້ນ ໃຫ້ມັນລ້ວນຊຸຍເນາະ ໃຫ້ມັນພົງໆ ມັນຈັ່ງສ່ວນສະບາຍແດ່ແມ່ນບໍ່? ໂດຍ. ກິນເຂົ້າແລ້ວ ແລ້ວກໍລຸຍງານຕໍ່ເນາະ. ໂອ້ຍ ມັນກໍພໍເຮັດຢູ່ ມັນບໍ່ແດດເນາະມື້ນີ້ເນາະ ມັນໜາວເນາະ. ໂດຍ. ອາກາດເຢັນປ່ຽນແປງໄວອີ່ຫຼີພີ່ນ້ອງເອີຍ. ໄດ້ບໍ່ ພໍເຮັດນີ້ແຫຼະ ເຮັດຂອງເອງ. ແມ່ນ ແມ່ນ ແມ່ນ. ພໍດີປັບໜ້າມັນພຽງກັນແລ້ວເດີນີ້ເດີ ເອົາອອກມາໃຫ້ເບິດ ເອົາໄປເທໃສ່ບ່ອນ ຂອງບ່ອນເຮົາຢູ່ເດ້. ຕອນຖ້າເກີດຝົນຕົກໄປໜ້າຝົນນີ້ ມັນຊິເປັນອັນນັ້ນໃດ ມັນຊິໄຫຼໄປພຸ້ນແລ້ວ. ມັນຊິເນາະ ມັນເປັນຕົມເດ້ ມັນເປັນ ມັນຊິຖ້ວມໜ້າບ້ານເອງເລີຍ. ແມ່ນ ມັນຊິເປັນຕົມ ຄືຕອນນັ້ນມັນຖ້ວມແລ້ວໄດ໋ໜ້າບ້ານ ນະ. ເຮືອນນີ້ມັນຢູ່ ເພາະວ່ານ້ຳຢູ່ລຸ່ມ ເຮືອນຢູ່ເທິງນ້ຳຫັ້ນນະ. ເຂົ້າໜ້າຝົນແທ້ໃດ໋ ມັນບໍ່ລົ້ມຊື່ໆ. ຕອນນີ້ເຮົາຂຸດຮ່ອງອອກບໍ່ໄດ້ບ່ອນໜຶ່ງນີ້ເດີ ຂຸດຮ່ອງມາໃຫ້ລະບາຍນ້ຳອອກໄວ້ຢູ່ເນາະ. ຄັນເວລາເຮົາປູກອັນນັ້ນກະບໍ່ໃຫ້ມັນອຶນຫຼາຍນ້ຳ ປູກກໍພົງກໍໄຜ່. ເຫັນວ່າແຊນກໍເອົາກໍໄຜ່ມາກໍໜຶ່ງແມ່ນເນາະ. ໂດຍ. ນະ ໂດຍ ໂດຍ. ໂອ້ ເພິ່ນເອົາມາຫຼາຍເຄື່ອງປູກພີ່ນ້ອງເອີຍ. ກໍດີໃຈນຳບ່າວສາຍຝົນພີ່ນ້ອງເອີຍ ທີ່ໄດ້ເຄື່ອງປູກຂອງຝັງຫຼາຍຢ່າງເນາະ. ໂດຍ. ບ່າວຫຼ້າກໍຊິມາເຕີມໃຫ້ເປັນຕົ້ນກ້ວຍເດີ. ໂດຍ. ຕົ້ນກ້ວຍຈັກສີ່ຫ້າຕົ້ນ. ໂດຍ. ໃຫ້ເຈົ້າແລ້ວຕານາງກ່ອນ. ເອົາກ້ວຍມາໃຫ້ງົວມັນຫອມເດ້. ໃຫ້ແລ້ວມັນອັນນັ້ນກ່ອນ. ແລ້ວຮົ້ວແລ້ວຮາວ ແລ້ວຕານາງກ່ອນ. ໂດຍ ໂດຍ ໂດຍ. ຕອນນີ້ກະລັງຖ້ານະຢູ່ເນາະ ຖ້າເສົາເນາະ. ຖ້າວ່າ ເສົາຮົ້ວ ກໍບໍ່ມີບ່ອນປູກ ຖ້າຫຼັກຮົ້ວ. ໂດຍ ໂດຍ. ຖ້າປູກກໍພໍດີງົວມັນກິນເບິດ. ປູກໃຫ້ງົວກິນຊື່ໆໄດ້. ແມ່ນໆ ທັງງົວທັງແບ້ເຕັມເລີຍ. ໂດຍ ໂດຍ. ມັນກະສວນງ່າຍຢູ່ບໍ່ຝົນ? ໂດຍ. ມັນອ່ອນ ດິນຊ່ວງນີ້ມັນ ເຮົາຫາກະຂຸດໃໝ່ໆເນາະ. ໂດຍ. ມັນງ່າຍເດ້ ຖ້າແມ່ນຝົນຕົກໃສ່ລະແຈບນະ ໂອ້ຍ ຂຸດບໍ່ໄດ້ເດ້ພີ່ນ້ອງເອີຍ ດິນອັນນີ້ຮະ. ຖ້າເຮົາຂຸດຂຶ້ນມາຊີ້ແລ້ວ ມັນງ່າຍເດ້ ມັນເປັນດິນຫີນແຮ່ປົນອັນດິນດາກເນາະ. ໂດຍ. ມັນກໍເລີຍອັນນັ້ນແດ່ເພິ່ນວ່າ ນີ້ ໂອເຄເນາະ ເພິ່ນຈະເຮັດອັນນັ້ນ ໄປເທເລີຍ. ເອົາ ເພິ່ງລໍກໍບໍ່ແພ້ເລີຍ. ເປັນແນວໃດ? ບໍ່ໄດ້ຕັ້ງໃຈ. ຍັງອີກລົດໜຶ່ງ ໃສ່ພໍດີພຽງໜ້າກັນເລີຍເນາະ. ຍັງລໍໜຶ່ງເນາະ. ໂອ້ຍ ທີ່ຈິງໃສ່ສາມສີ່ໄປໄດ້ ໃຫ້ມັນຍັງເປັນອຸ່ງຢູ່ເນາະ. ມັນເປັນບຸ້ງບໍ່ ເຂົາລ້ຽງຄວາຍແຕ່ກີ້ເນາະ ຄວາຍແມ່ມເນາະ. ບາດນີ້ບໍ່ມີຄວາຍມີງົວເຂົ້າແລ້ວບາດເນາະ. ໂດຍ. ເຮັດລະຄົວແລ້ວແລ້ວ. ໂອ້ ຄັກໆ ທາງນີ້ບໍ່ໄດ້ເຮັດປະຕູເລີຍເດ້ ປິດເລີຍ ປິດຕາຍເລີຍ. ເຮັດ ທາງໜ້າບ້ານຢ່າງດຽວ ທາງນີ້ປິດເລີຍ ປິດຕາຍເລີຍແລ້ວ. ບໍ່ແມ່ນທາງ ບໍ່ມີທາງອອກຫຍັງ. ແມ່ນໆ ບໍ່ໃຫ້ທ່ຽວໄດ໋ ທາງດຽວ. ແມ່ນໆ ເຮັດຊັ້ນແຫຼະ. ໂອ້ ເອົາມາອີກລົດໜຶ່ງກໍໄດ້ຜົນ. ເອົາ ອັນນີ້ກໍຊິໃສ່ອີກນະ ຍັງບໍ່ພໍ ເອົາມາອີກລົດໜຶ່ງ. ບ່ອນໃດມັນເປັນຂຸມແບບມັນ ຕອນຝົນຕົກຈັງຫວະມັນຊິອັນນັ້ນໃດ ເປັນບຸ້ງເລີຍ ນ້ຳມັນຊິຂັງ ນ້ຳມັນຊິອັ່ງເດ້. ແມ່ນ. ອັ່ງແລ້ວກໍເປື້ອນ. ນີ້ ແຖບນີ້ ນີ້ ເຮົາຊິປູກອັນນັ້ນໃສ່ເດີ ປູກເປັນອັນກໍໄຜ່ກໍໄດ້ເນາະ. ໂດຍ. ປູກ ເປັນກ້ວຍ ເປັນກ້ວຍເນາະ. ເປັນກ້ວຍ. ປູກເປັນກ້ວຍກໍໄດ້. ເວລານ້ຳນີ້ ນ້ຳໃຊ້ທີ່ເຮົາໄຫຼລົງມານີ້ ໃຫ້ມັນຢູ່ໃນນີ້ ຢ້ານງົວຄວາຍ. ນີ້ ເອົາຕົ້ນກ້ວຍຢູ່ນີ້ ນີ້ ດຽວເອົາຕົ້ນກ້ວຍມາ ແລະນ້ຳທີ່ເຮົາປ່ອຍມາຈາກຫັ້ນນີ້ ຂຸດມານີ້ເດີ. ແມ່ນ. ຂຸດໃຫ້ມັນອອກມານີ້ ນີ້ ເຮົາລ້າງຕີນລ້າງຫຍັງໃນຫ້ອງນ້ຳ ໃຫ້ມັນໄຫຼມາໃສ່ນີ້ ຕົ້ນກ້ວຍເຮົານີ້ເດີ. ໂດຍ. ນີ້ ພີ່ນ້ອງເອີຍ ນ້ຳຈາກຫັ້ນນະເນາະ ຈາກການລະບາຍອອກມາຈາກຫັ້ນ ຈາກຫ້ອງນ້ຳ. ໂຕມາອາບນ້ຳຢູ່ໃນພີ້ບໍ? ໂດຍ. ຖ້າອາບນ້ຳຢູ່ໃນພີ້ກໍໄດ້ ພີ້ລະບາຍອອກມາພີ້ເດີ. ໂດຍ. ອ້ອມມາ ໃຫ້ມັນມາໃສ່ອັນຢູ່ໃນນີ້ ເປັນບຸ້ງຢູ່ນີ້ເດີ. ໂດຍ ໂດຍ. ໃຫ້ມັນເປັນອັນບ່ອນຫຼໍ່ນ້ຳລ້ຽງຕົ້ນກ້ວຍເດີ. ໂດຍ. ໂອ້ຍ ຕົ້ນກ້ວຍມັນຊິງາມເລີຍແຫຼະ ປູກນີ້ ນີ້ ເອົາຕົ້ນນີ້ປູກກ້ວຍ ແກ່ນະປູກໄຜ່ເນາະ. ໂດຍ. ນີ້ ສອງກໍ ກໍໄຜ່ໄດ້ເລີຍ ໜຶ່ງກໍ ສອງກໍໄປພຸ້ນເດີ. ໂດຍ. ປູກໄຜ່ ພໍດີເລີຍເນາະ. ພໍດີ ທາງນັ້ນກໍປູກໄຜ່ເບິດແຫຼະ ປູກກ້ວຍ ປູກໄຜ່ ປູກຫຍັງໃສ່ ແຕ່ຕົ້ນກ້ວຍແນ່ໆ ແມ່ມັນຕົວນີ້ນີ້. ໂອ້ຍ ຕໍ່ໄປໂຕຊິໄດ້ກິນກ້ວຍເຈົ້າຂອງເອງອີກ. ໝາກພ້າວອີກ. ປໍ ໝາກພ້າວອີກ ມີຄົບເບິດທຸກຢ່າງ ໝາກໝອກໝາກມ່ວງ. ໂອ້ ຄັກເນາະ. ໂດຍ. ເປັນເຮືອນສີຂຽວ ແບບເດີ່ນບ້ານສີຂຽວ. ແມ່ນ. ໂອ້ ພີ່ນ້ອງເອີຍ ຫາຍາກເດ້. ບາງຄົນນະ ເພື່ອເຂົາຊິໄດ້ເບ້ຍໝາກມ່ວງ ເບ້ຍໝາກຟອກພ້າວນີ້ ບໍ່ແມ່ນຂອງງ່າຍໄດ໋ຜົນເດ້. ແມ່ນ. ຄົນທີ່ເຂົາບໍ່ມີແທ້ໆຫາ ຄົນທີ່ເຂົາມີສ່ຳໃດສ່ຳໜຶ່ງແລ້ວກະ ແບບບໍ່ມີເງິນຊື້ຕໍ່ໄປຫັ້ນນະ. ແມ່ນ. ຄືຊຸມເຈົ້ານີ້ໄດ້ຟຣີເບິດເລີຍ ເຮັດເອົາ ແມ່ນບໍ່ລະ? ຄັກອີ່ຫຼີ ນ້ອຍນັກນະຊິໄດ້ຂອງຟຣີແບບນີ້ ແມ່ນບໍ່ລະ? ງ່າຍເດ້ເນາະ. ເວີຍ ຕົ້ນໝາກມ່ວງເບ້ຍໜຶ່ງນີ້ກໍບໍ່ມີປັນຍາຊ້ຳ. ເບ້ຍລະ 50 ພັນ 60 ບໍ່ມີປັນຍາເລີຍເນາະ. ຄົນຫາເຊົ້າກິນຄ່ຳຄືເຮົາບໍ່ມີປັນຍາຊື້ເດ້. ໂດຍ. ບໍ່ກ້າຊື້ ມັນຊື້ມັນແພງ. ຢ້ານເຂົາເວົ້າແພງ ລັງອາຍເຂົາອີກ. ແມ່ນ. ບໍ່ກ້າຖາມເຂົາ. ເອົ້າ ພີ່ນ້ອງເອີຍ ໃຫ້ບ່າວຝົນກວດເພິ່ນບັດນີ້ ມາກວດເລີຍ ກວດຖົມເລີຍ. ອັນນັ້ນຈົກຈະໄດ້ສາ ເອົາຈົກເຂົ້າມາກວດ. ໂອ້ ອັນນີ້ກໍເອົາມາເລີຍເນາະ. ໂດຍ. ນີ້ພີ່ນ້ອງເອີຍ ອັນນີ້ ອັນແນວກວດຂີ້ເຫຍື້ອເພິ່ນກະຄາດ ພີ່ນ້ອງ ກວດຂີ້ເຫຍື້ອ ໃຫ້ເພິ່ນກວດໜ້າດິນແລ້ວ ຊິຈົບຄລິບກ່ອນພີ່ນ້ອງເອີຍ ແລ້ວກໍຕິດຕາມເພິ່ນຕໍ່ໄປພີ່ນ້ອງ. ແລ້ວກໍເອົາຄາດດຶງ ແລ້ວເອົາຈົກດຶງລົງມາໃສ່ພີ້ ດຶງມາໃສ່ພີ້ກໍແລ້ວ. ໂອ້ ງາມເດ້ ບາດນີ້ເຮົາກົດໄປຊີ້ເດ້ ເນື້ອທີ່ເຮົາ ມັນນັ້ນ ມັນພຽງກັນແຫຼະ ງາມໃດ໋ຝົນ. ແມ່ນ. ໜ້າບ້ານເຂົາເຫັນງາມ ເຂົາກໍຢາກມາຫຼິ້ນ. ໃຜກໍຢາກມາຫຼິ້ນໝູ່ຄູ່ເນາະ. ໂດຍ. ແບບຜູ້ແສບຜູ້ສາວເຂົ້າມາກໍ ໂອ້ ສາວສ່ຳນ້ອຍເທົ່ານີ້ເຂົາມາດຸ ມາດຸກໍມີແຕ່ ບໍ່ມີຫຍັງ ມີແຕ່ມາຫຍອກ ຫຍອກກັນຫັ້ນແຫຼະ. ມາຫຍອກກັນຫັ້ນນະ. ໂດຍ. ເຂົາກໍເຂົ້າມາຫຼິ້ນຢູ່ບໍ່ນຳເຈົ້າ? ໂດຍ. ຜູ້ສາວຫັ້ນໃດ? ແມ່ນ. ໂອ້ ຄືຊິວ່າດີແທ້. ເຂົາມາຫຍອກກັນ. ເຂົາມານັ່ງຫຼິ້ນກັນຊື່ເນາະ. ໂດຍ. ໄປເຫັນເດີ່ນບ້ານງາມ ໄປເຫັນເຮືອນງາມເນາະ. ກັນທຳມະດານີ້ແຫຼະ. ພີ່ນ້ອງແຖວບ້ານນີ້. ພີ່ນ້ອງແຖວບ້ານເຂົາມານັ່ງຫຼິ້ນນຳເນາະ. ເຂົາເຫັນເຮົາມີແລ້ວບໍ່ເນາະ? ໂດຍ. ເຂົາເຫັນເຮົາມີທີ່ງາມອ້ອມຮົ້ວ. ໃນບ້ານນີ້ຍັງບໍ່ມີໃຜມີຕາໜ່າງວ່າຊິຈັກຄົນເດ້ເນາະ. ໂດຍ. ເວົ້າອີ່ຫຼີ. ມີແຕ່ນ້ຳຈັບຢ່າງທີ່ຫຼາຍ. ອ້ອມເຮືອນນີ້ໃດ. ໂດຍ. ອັນນ່າ ມີແຕ່ເຮືອນເຈົ້ານີ້ແຫຼະ ມີຕາໜ່າງຜູ້ດຽວໃນໝູ່ບ້ານນີ້ເນາະ. ໂດຍ. ແຕ່ກີ້ ແຕ່ກີ້ຈົນທີ່ສຸດໃນໝູ່ບ້ານ ບັດນີ້ເຈົ້າຊິລວຍທີ່ສຸດໃນໝູ່ບ້ານ ມັນຈັກວ່າ. ສະເພາະວ່າໃນໝູ່ບ້ານນີ້ມີແຕ່ບ່ອນນີ້ແຫຼະ. ບໍ່ ກວ່າໝູ່ຫັ້ນນະ. ແຕ່ກີ້ໃນໝູ່ບ້ານຈົນທີ່ສຸດເດ້ ຕອນນີ້ຊິວ່າຊິລວຍທີ່ສຸດ. ອັນນີ້ແຫຼະ ຈົນນ້ຳຢາກຖ້ວມບ້ານແລ້ວ. ບັດນີ້ມີຕາໜ່າງ ພີ່ນ້ອງເອີຍ ມີຕາໜ່າງ ອັນ ໃນໝູ່ບ້ານມີແຕ່ຊຸມເພິ່ນມີຕາໜ່າງ ກໍຖືວ່າບໍ່ທຳມະດາເດ້ເນາະ. ເພິ່ນມີຫ້ອງນ້ຳກັນ ໃນບ້ານນີ້ເຂົາມີຫ້ອງນ້ຳບໍ່ໃນບ້ານນີ້? ມີຄືກັນ. ມີກໍບໍ່ຫຼາຍຄົນເນາະ. ໂດຍ. ມັນບໍ່ຄູ່ຫຼັງເຮືອນ. ມັນບໍ່ຄູ່ຫຼັງເຮືອນເນາະ. ໂດຍ. ມັນຜູ້ມີຈຶ່ງມີ ມັນຜູ້ບໍ່ມີກໍບໍ່ມີ. ໂດຍ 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 ໂດຍ. ອ່ະ ພີ່ນ້ອງເອີຍ ອ່ະ ໂອເຄ ເຮົາກໍຈົບໄອ້ບໍ່ໜຶ່ງເນາະ. ໂດຍ. ໂອເຄ ບໍ່ຕໍ່ໄປກໍຈະໃຫ້ເພິ່ນທຳງານຕໍ່ໄປເນາະພີ່ນ້ອງ. ໂດຍ. ໂອເຄ ພໍ້ກັນໃໝ່ເນາະທຸກຄົນ ຄລິບນີ້ ໂດຍ ກໍບໍ່ມີຫຍັງຫຼາຍພີ່ນ້ອງ ເຮົາກໍຊິຈົບຄລິບກ່ອນແຕ່ພຽງເທົ່ານີ້ເນາະ. ພໍ້ກັນໃໝ່ອີກຄລິບໜ້າເນາະ ກັບສາຍຝົນຄົນຂະຫຍັນຄືເກົ່າພີ່ນ້ອງເອີຍ. ກໍມາເບິ່ງເພິ່ນຢູ່ໃນເຮືອນໃນຊານຄືເກົ່າ. ໂອເຄ ຝາກໄປຕິດຕາມ ແລະ ຮັບຊົມຄລິບຕໍ່ໄປພີ່ນ້ອງ. ບາຍບາຍ.